ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ ກັບມາອີກແລ້ວທຸກຄົນກັບ EP ທີ 3 ເນາະ. ຄືຕອນນີ້ເຮົາກຳລັງເດີນປ່າກັນ, ກຳລັງເດີນໄປທີ່ຈະເຂົ້າໄປປ່າເລິກເພື່ອຈະໄປຫາອາຫານ. ອັນນີ້ຕອນນີ້ຕອນແລງເນາະ, ຕອນແລງຂອງມື້ທີສອງ. ເດີນໄປມີສາມສີ່ຄົນ ແຕ່ວ່າເຮົາບໍ່ຖ່າຍທາງໜ້າ ເພາະວ່າເຂົາມີອາວຸດ ເຂົ້າໃຈກັນເນາະ. ຝົນຕົກປຽກຊື້ນ ມາໄປນຳກັນສີ່ຄົນ ແລ້ວກໍເຮົາໄປຮອດແບບລະຫວ່າງທາງ ແລ້ວກໍເຮົາຈະແຍກກັນໄປເນາະ ຄົນລະທາງ ຄົນລະທາງຫັ້ນນະ ເຮົາບໍ່ໄປທາງດຽວກັນ. ຕອນນີ້ເຮົາຊິໄປເຝົ້າຜົນລະໄມ້ ໂຕນົກ ຫຼືວ່າໂຕກະຮອກ ມັນຍັງມາກິນຜົນລະໄມ້ປ່ານະ. ດຽວເຈີກັນທຸກຄົນ. ນີ້ຄືຫຍ້າໃບລາຍເນາະ, ຫຍ້າໃບລາຍຕາມພາສາລາວເລີຍ. ເຂົາຊື້ກັນເປັນພືດເສດຖະກິດອັນໜຶ່ງທີ່ແບບທີ່ມີລາຄາສູງໆເລີຍ, ໂລໜຶ່ງເກືອບ 500,000 ຫຼືວ່າ 600,000 ກີບເນາະ, ຖ້າຕີເປັນເງິນບາດກໍປະມານ 2,000 ບາດ. ໂຕນີ້ຄົນຈີນເຂົາເອົາໄປເຮັດຢາເນາະ, ເຮົາສາມາດໄປດອງເຫຼົ້າກິນ ໄປດອງເຫຼົ້າກິນໄດ້. ເປັນພືດທີ່ມີລາຄາແພງ ແລ້ວກໍໃບຂອງມັນຈະສວຍງາມເນາະ, ເຫັນບໍ່? ມັນຈະມີລວດລາຍ ເຂົາຈຶ່ງເອີ້ນວ່າຫຍ້າໃບລາຍ. ໂອເຄ ເຮົາຊິເອົາໄປດອງຢາທຸກຄົນ. ຕອນນີ້ເຮົາເຂົ້າມາປ່າກັນແລ້ວ ຊິບໍ່ເວົ້າແຮງ. ໂອເຄທຸກຄົນ, ຕອນນີ້ເຮົາກໍອອກຈາກປ່າກັບມາແລ້ວ ເປັນຄືນທີສອງເນາະ. ຕອນນີ້ເຮົາເຮັດອາຫານຄືເກົ່າ ໃສ່ບັ້ງໄມ້ໄຜ່ ແລ້ວກໍນີ້ສີມືຂອງເຮົາ ອັນນີ້ໄດ້ທີ່ນີ້ແຫຼະ ໄດ້ກະຮອກສາມໂຕ ແລ້ວກໍ ອັນນີ້ອາຫານຂອງອີຄູ. ນີ້ເນາະ ແລ້ວກໍໂຕທີ່ເຮົາກຳລັງເຮັດອາຫານຢູ່ເນາະ ໂຕນີ້ເປັນໂຕຂອງມື້ເຊົ້າສອງຕົວ ເປັນກະຮອກເໝືອນກັນ ເຮົາຍ່າງແຫ້ງໄວ້ ແລ້ວກໍໄປຟັກໆ ແລ້ວກໍໄປໃສ່ບັ້ງໄມ້ໄຜ່ເຮັດກິນ. ເຮີ ຈຸດເພື່ອຊິ. ອັນນີ້ຂອງນ້ອງ ອັນນີ້ດຽວເຮັດໃຫ້. ໂຕນີ້ບໍ່ມີຫາງ ບໍ່ມີຫາງຕັ້ງແຕ່ຍິງມາໄດ້. ເປັນໂຊກເປັນໝານ. ອັນນີ້ເປັນຄ້າຍໆຄືປາໄຫຼນະ ແຕ່ບໍ່ເປັນປາໄຫຼ ໂຕລາຍໆໄວ້ໃຫ້ມາ ເອົາມາໝໍໃຫ້ນິດໜຶ່ງປູ. ນີ້ເນາະ ມັນໂຕອີ່ຫຍັງ ເອີ້ນໂຕຫຍັງ ໂຕສີຮູ້ບໍ່? ປາຫຍັງເນາະ? ມັນຄ້າຍໆຄືໂຕອຽນຮະ ໂຕຄືປາໄຫຼແຕ່ມັນບໍ່ແມ່ນ. ໂຕນີ້ຈະສັ້ນກວ່າ. ອາຫານປ່າ ອາຫານປ່າ. ໂອເຄທຸກຄົນ ຕອນນີ້ເຮົາຊິເຮັດອາຫານໂຕນີ້ ຊິຍ່າງນົກ ແລ້ວກໍອັນນີ້ຍ່າງປາໃຫ້ໄອ້ຄູກິນ. ໄອ້ຄູເລືອກອາຫານຫຼາຍໂພດ. ໂຕນັ້ນຄືໂຕຕຸກແກເດີ ຄັນຜູ້ໃດບໍ່ເຄີຍກິນ ລອງໄປຊິມເບິ່ງ ມັນຈະເປັນຢາ ຢາດີເນາະ. ລອງໄປຊິມເບິ່ງ. ອັນນີ້ຈະເປັນແກງກະຮອກ. ອັນນີ້ຍ່າງນົກຍ່າງປາຂອງອີຄູເນາະ. ບັນຍາກາດຫຼັງຈາກທີ່ເຮົາໄປເລາະປ່າກັບມາກໍປະມານນີ້ ບໍ່ມີໃຜໄດ້ອາບເທື່ອ. ມືດເນາະ. ຄືນນີ້ຈະເປັນຄືນສຸດທ້າຍທີ່ເຮົາຈະຢູ່ນີ້ ແລ້ວກໍມື້ອື່ນຕອນເຊົ້າໆ ເຮົາກໍຈະອອກໄປພຸ້ນ ຊຽງໄຮ້ ແລ້ວກໍໄປເຮັດອາຫານກິນພຸ້ນອີກທີໜຶ່ງ ເພາະວ່າອາຫານຍັງເຫຼືອນະແມ່. ເຮົາຈະເອົາຕົວນີ້ແຫຼະໄປເຮັດອາຫານກິນ. ອາຈາ ເປັນອີກໜຶ່ງຄືນເນາະ ທີ່ເຮົາກິນເຂົ້າຢູ່ປ່າກັນ ເມນູເດີມໆ ນີ້ ເນື້ອກະຮອກ. ກິນອັນນີ້ຄູ ນົກ ນົກ ນີ້ນົກໄອ້ຄູ ປາຍັງບໍ່ທັນສຸກເທື່ອ. ອາຊາ ວາຊາ ຈະໄມ່ ສຸກແລ້ວ. ໃກ້ສຸກແລ້ວ. ສຳລັບຄລິບທີ່ເຮົາມານອນຢູ່ປ່ານີ້ ຈະມີພາສາອາຂ່າປະມານ 50 ເປີເຊັນ. 50 ເປີເຊັນ ເຮົາຈະມີພາສາລາວ 20 ເປີເຊັນ. 50 ເປີເຊັນຄືກັນ. ເຮົາໃຫ້ເຫັນບັນຍາກາດການກິນເຂົ້າຢູ່ປ່າ ເປັນຄືນທີສອງ ແລ້ວກໍເປັນຄືນສຸດທ້າຍ. ມື້ອື່ນຕອນເຊົ້າເຮົາຈະອອກໄປກິນຢູ່ພຸ້ນເນາະ ໄປກິນຢູ່ໄຮ່ຊາວບ້ານເຂົາ. ຊິໄປເຮັດເມນູແມ່ນຫຍັງກິນບໍ່ຈັກ ໄປເກັບຜັກເຕົ້າແມ່ນຫຍັງ ແລ້ວກໍເອົາກະລອກນີ້ແຫຼະໄປແກງໃສ່ອີກທີໜຶ່ງ. ໜ້າມັນແທ້ໄອ້ຄູ. ເອົາມານຳກັນເຈັດຄົນ ຢ່າງທີ່ບອກ ແຕ່ວ່າຜູ້ໜຶ່ງນອນກ່ອນແລ້ວເນາະ. ເມື່ອຍຂາ. ຜູ້ໃດຢາກສຳຜັດແບບວິຖີຊີວິດບ້ານໆ ບັນຍາກາດທຳມະຊາດ ທຳມະຊາດເນາະ ໝົດໂຄວິດແລ້ວກໍມາໄດ້ເດີທຸກຄົນ ຍິນດີຕ້ອນຮັບ. ຊ່ວງນີ້ບໍ່ແນະນຳໃຫ້ມາ. ຕຸກແກເປັນຢາ. ເອົານີ້ເດ້. ເອົາເສື້ອດູ ເສື້ອວ່ານີ້ ເສື້ອຢູ່ໃສ? ໄປ ນີ້ຄືກິດຈະກຳຫຼັງຈາກທີ່ກິນເຂົ້າທ່ຽງຄືນ ກິນເຂົ້າຄ່ຳຄືນອີ່ມແລ້ວເນາະ ຄືເຮົາມາລ້າງໜ້າ ອາບນ້ຳ ແລ້ວກໍໃນລະຫວ່າງອາບນ້ຳເຮົາກໍຈັບປູໄດ້ອີກສາມຕົວເນາະ ບູເນາະ ຖິ້ມໄວ້ນີ້ແຫຼະ ນີ້ໄວ້ນີ້ແຫຼະ ໄວ້ໃຫ້ກັນເດີ ປິດດອກໄຟມາ ອາຄະ ອາຄະ ນີ້ ນ້ອງເຮົານອນກັນໝົດແລ້ວເນາະ ຕອນນີ້ກໍເຖິງເວລານອນແລ້ວ ເພາະວ່າຕອນນີ້ປະມານນີ້ 22 ໂມງກັບ 26 ນາທີ. ມື້ນີ້ໂຊກດີໄປໜ້ອຍໜຶ່ງວ່າຝົນບໍ່ຕົກເນາະ ບູເນາະ. ໂອເຄທຸກຄົນ ສຳລັບຄລິບນີ້ກໍຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ. ຕອນນີ້ຊິນອນແລ້ວ. ນີ້ ບາຍທຸກຄົນ ບາຍອາບູ. ບາຍ. ສະບາຍດີ.